ເຮືອນທີ່ພວກເຮົາລົງວຽງຈັນທຳອິດ ປີ 1962 17 ເດືອນ 6 1962 ລົງຢູ່ເຮືອນຫຼັງນີ້ແຫຼະ ເປັນຫຼັງທຳອິດແຫຼະນີ້ ໝົດກອງຮອຍຢູ່ນີ້ໝົດ. ຕໍ່ມາເປັນເຮືອນຂອງທ່ານພູມີ ວົງວິຈິດເນາະ. ສອງ ກໍມາຢູ່ເຮືອນຫຼັງນີ້ແຫຼະ ເຮືອນຂອງເຈົ້າສະຖານວົງ ຢູ່ຫຼັງນີ້ແຫຼະ ແຕ່ 62 ຈົນ 74. ເອົາເປັນທີລະຄົນ. ອັນນີ້ແມ່ນສິລາຈາລຶກຂອງກອງຮ້ອຍຈິດເພັດ ວິລະຊົນ ຫຼືວ່າສິລາຈາລຶກສຳນັກງານຕາງໜ້າແນວລາວຮັກຊາດ 1962 ເຖິງ 1974 ເພາະຢູ່ໃນຂອບເຂດອັນນີ້ ແຕ່ວ່າຖືກສັດຕູກໍປິດລ້ອມຕະຫຼອດ 12 ປີ ເໝືອນກັບຂັງຢູ່ໃນຄຸກ. ສະນັ້ນແຫຼະ ແມ່ນມື້ນີ້ເຮົາໄດ້ມີໂອກາດມາເບິ່ງສິລາຈາລຶກທີ່ເພິ່ນທາງຂັ້ນເທິງໄດ້ສ້າງໄວ້. ສູນກາງແນວລາວສ້າງຊາດເນາະ. ທາງລຸ່ມນີ້ຈະເປັນສິລາຈາລຶກຂອງສຳນັກງານຜູ້ຕາງໜ້າແນວລາວຮັກຊາດສະໄໝກ່ອນ ຢູ່ຕັ້ງແຕ່ 1962 ເຖິງ 74. ແຕ່ເປັນຫຍັງຈຶ່ງວ່າ ຈຶ່ງຂຽນເຊັ່ນນີ້ວ່າ 64 ເຖິງ 74? ເພາະວ່າປີ 1964 ເປັນປີທີ່ຂຶ້ນປ້າຍສຳນັກງານຜູ້ຕາງໜ້າແນວລາວຮັກຊາດ ຂຶ້ນປ້າຍປີ 64 ເຖິງ 74 ເນາະ. ສະນັ້ນແລ້ວອ້ອມໄປທາງຫຼັງ ທາງຫຼັງມັນຈະມີ ເອີ້ນວ່າກອງຮ້ອຍຫີນເພັດ ວິລະຊົນ ເຫັນບໍ່? 1962 74 ນີ້ ມັນແຕກຕ່າງກັນ ເບື້ອງນັ້ນກັບເບື້ອງນີ້ ແຕ່ວ່າສິລາຈາລຶກອັນດຽວກັນ ກອງຮ້ອຍຫີນເພັດອັນດຽວກັນເນາະ. ນີ້ແຫຼະ. ວິລະຊົນ ສຳນັກງານແນວລາວຮັກຊາດ.